ມື້ນີ້ພາມາອັບເດດຄ່າຄອງຊີບກາງປີ 2026 ອະເນາະ, ມາເບິ່ງວ່າແນວຢູ່ແນວກິນຢູ່ປະເທດລາວເຮົານີ້ ດຽວນີ້ລາຄາເທົ່າໃດແລ້ວ? ປົກກະຕິເຮົາຂາຍ 10 ພັນ. ແມ່ນບໍ່? ດຽວນີ້ 15 ແລ້ວເນາະ, ຕ້ອງຂໍຂຶ້ນເນາະ. ເປັນຫຍັງ ນ້ຳມັນແພງບໍ່ເຈົ້າ? ໂດຍ ນ້ຳມັນແພງ ແກັສແພງເຈົ້າ. ໂອ້ ເຄື່ອງຂຶ້ນຫຼາຍ ທຸກຢ່າງແພງໝົດ ກໍເລີຍຂຶ້ນ 20 ພັນກີບ. ຂຶ້ນມາ 15 ນີ້ໄດ້ຈັກມື້ແລ້ວ? ຫາກໍຂຶ້ນວັນຈັນ. ເປັນຫຍັງຄືຂຶ້ນ? ນ້ຳມັນແພງບໍ່? ແມ່ນ ຂຶ້ນທຸກຢ່າງຂຶ້ນເບິດ. ໂອ້ ຕາແຊບແທ້ ມາເບິ່ງດູ. ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພັດສອນ Channel. ມື້ນີ້ພາມາອັບເດດຄ່າຄອງຊີບກາງປີ 2026 ອະເນາະ, ມາເບິ່ງວ່າແນວຢູ່ແນວກິນຢູ່ປະເທດລາວເຮົານີ້ ດຽວນີ້ລາຄາເທົ່າໃດແລ້ວ. ແລະມື້ນີ້ນ້ອງກໍມາທີ່ພະທາດຫຼວງເນາະພີ່ນ້ອງ, ນີ້ທາງດ້ານຂ້າງນ້ອງກໍຄືເປັນພະທາດຫຼວງວຽງຈັນເນາະ, ແລ້ວກໍຢູ່ນີ້ເພິ່ນກໍຈະມີຂອງກິນສຸກເນາະ ຫຼືວ່າເປັນກັບເຂົ້າເນາະ, ທັງຂອງກິນຫຼິ້ນ ແລະກໍຂອງກິນກັບເຂົ້າເນາະ, ຊຶ່ງເພິ່ນເປີດເປັນຊ່ວງຕອນແລງເນາະ. ຕອນນີ້ກໍເປັນເວລາປະມານ 4 ໂມງເຄິ່ງເນາະພີ່ນ້ອງ, ດຽວເຮົາເຂົ້າໄປທາງດ້ານໃນກັນເລີຍດີກວ່າເນາະ, ເບິ່ງວ່າມີຫຍັງກິນແດ່ເນາະ, ແລ້ວກະມື້ນີ້ຊິໝົດງົບເທົ່າໃດ, ຕຽມງົບມາມື້ນີ້ 200,000 ກີບ. ດຽວເຮົາໄປເບິ່ງກັນວ່າເຮົາຊິໄດ້ຫຍັງກິນແດ່ທຸກຄົນ. ຍ່າງເຂົ້າມາຮ້ານແລກກໍຈະມາເຈີເປັນພວກກັບເຂົ້າ ເຮັດເປັນກ່ອງເລີຍ, ມີສະປາເກັດຕີນຳ. ໄປ ດຽວເຮົາຍ່າງເລາະເບິ່ງຕື່ມເນາະ. ມີທັງຟາກນີ້ ແລ້ວກະຟາກຂ້າງໆເນາະ, ອັນນີ້ກໍຈະເປັນໂຊນທອດ. ຕອນນີ້ກໍໂມງເລີກວຽກແດ່ແລ້ວເນາະ, ເລີກວຽກເລີກຮຽນ ນ້ອງໆເພິ່ນກໍມາເຕີມພະລັງກັນ. ປົກກະຕິເຮົາຂາຍ 10 ພັນ. ແມ່ນບໍ່? ດຽວນີ້ 15 ແລ້ວເນາະ. 15 ແລ້ວເຮົາກໍເພີ່ມໝູຂຶ້ນເຈົ້າ. ເພີ່ມໝູໃຫ້ພ້ອມ. ຕ້ອງຂໍຂຶ້ນເນາະ. ເປັນຫຍັງ ນ້ຳມັນແພງບໍ່ເຈົ້າ? ໂດຍ ນ້ຳມັນແພງ ແກັສແພງເຈົ້າ. ໂອ້ ມີລົດຊາດຫຍັງແດ່? ມີເຜັດ ອັນນີ້ລົດດັ້ງເດີມ. ປົກກະຕິແມ່ຄ້າມັກລົດຊາດໃດ? ດັ້ງເດີມ. ອ່ະ ເອົາໄມ້ໜຶ່ງເຈົ້າ. ເປັນຫຍັງ ດຽວເຮົາເອົາໄປຊີມ ໄປຊີມດັ້ງເດີມເດີ. ຂອບໃຈເດີ. ໂດຍໆ. ເຈົ້າຄືງາມແທ້. ໂອ້ຍ ເຈົ້າຂອງແຮງງາມ. ອັນນີ້ຮ້ານຫຍັງນີ້ນະ? ໝູທອດຄົບລົດເຈົ້າ. ໂອ້ ເຈົ້າເປັນຄົນບ້ານໃດ? ເຮົາເປັນຄົນໄທໃຕ້ເຈົ້າ ສາລະວັນເດີ. ສາລະວັນ. ໂດຍ ເຮັງໆ ໝານໆ ໂຊກດີປີໃໝ່ເດີ. ໂດຍໆ ຂອບໃຈເດີ. ຄຳເທົ່າໃດນີ້ເຈົ້າ? ຮະ? 6,000. ຄຳ 6,000. ລາຄາດຽວກັນເລີຍບໍ່? ລາຄາດຽວ. ນີ້ມາເບິ່ງເລີຍທຸກຄົນນີ້. ປ້າດ ແມ່ຄ້າເພິ່ນເຮັດຄຳໃຫຍ່ໆເລີຍ. ອັນນີ້ແມ່ນເອື້ອຍໄປເຮັດມາແຕ່ໃສນີ້ນະ? ບ້ານ. ເປັນຊູຊິ ເປັນອາຫານຍີ່ປຸ່ນ ຄຳ 6,000. ເຮົາຂໍຖາມໄດ້ບໍ່ ຕະຫຼາດນີ້ເພິ່ນເປີດຈັກໂມງຫາຈັກໂມງ? ຖ້າໄດ້ມາ 4 ໂມງຫາ 8-9 ໂມງແລງ. 4 ໂມງຫາ 8-9 ໂມງແລງເລີຍເນາະ. ໜ້າໃດໄດ້ຂາຍດີຫັ້ນເອື້ອຍ? ທະເລ. ໜ້າທະເລ ຂາຍດີໝົດສູ່ໜ້າເນາະ. ສ່ວນຫຼາຍກໍເປັນທະເລເນາະ ຖືກປາກເນາະ. ໂດຍ ຂອບໃຈເດີ. ດຽວເຮົາເຂົ້າໄປເລາະຕື່ມກັນເນາະ. ກໍຈະເປັນປາທູ. ປາດ ອັນນີ້ເຮັດເປັນກັບເຂົ້າ ເປັນກ່ອງເປັນກ່ອງເລີຍ. ແມ່ຄ້າເພິ່ນເຮັດນີ້ ເຮົາມາເບິ່ງກ່ອນເນາະວ່າລາຄາເທົ່າໃດເນາະນີ້. ປ້າດ ພີ່ນ້ອງ ຮ້ານນີ້ກັບເຂົ້າຫຼາຍເລີຍ. ສະບາຍດີ. ປ້າດ ຮ້ານເຈົ້າອາຫານຄືຫຼາຍຢ່າງແທ້. ໂດຍ ເຮັດເອງເລີຍເອື້ອຍບໍ? ເຮັດເອງເລີຍ. ໂອ້ ອັນນີ້ນີ້ແມ່ນມີລາຄາເທົ່າໃດແດ່? ໂດຍ ຂອບໃຈເດີ. ເຂົ້າກ່ອງທຸກກ່ອງ 20 ພັນກີບ. ເຂົ້າກ່ອງທຸກກ່ອງ 20 ພັນກີບ. ເປັນອາຫານລະ 30 40. ອໍ 30 40. ກໍມີ 60. ລາບບັກຈອງກໍມີ. ລາຄາຕົ້ນປີກັບກາງປີຍັງລາຄາເກົ່າບໍ່? ຕົ້ນປີຫັ້ນເຮົາຂາຍ 15 ພັນ. ຕົ້ນປີ 15 ກາງປີແບບ 20 ພັນແລ້ວ. ລາຄາເຄື່ອງຂຶ້ນຫຼາຍ ທຸກຢ່າງແພງໝົດ ກໍເລີຍຂຶ້ນ 20 ພັນກີບ. ເນາະ ຄ່າຄອງຊີບມັນກໍສູງຂຶ້ນ. ເລີ່ມກ່ອງ 20 ພັນ ແຕ່ວ່າກິນກໍອີ່ມຍ້ອນໄດ້ນີ້ເນາະ ໄດ້ຫຼາຍເລີຍ. ອັນນີ້ຮ້ານເອື້ອຍນີ້ຊື່ຮ້ານວ່າຈັ່ງໃດ? ເອື້ອຍວິໄລເຂົ້າກ່ອງ. ເອື້ອຍວິໄລເຂົ້າຂາໝູ. ເຂົ້າກ່ອງ. ເຂົ້າກ່ອງ. ໂດຍ ເອື້ອຍວິໄລເຂົ້າກ່ອງ ຂາຍນີ້ທຸກມື້ເລີຍ. ແມ່ນ. ຫຼາຍໆແບບຊີ້ ປະມານຈັກໂມງເລີ່ມໝົດ? ເຮົາເລີ່ມຂາຍ 3 ໂມງ. 3 ໂມງ. ໂອ້ 3 ໂມງຫາ 9 ໂມງເນາະ. ໂດຍ ເຮັງໆ ໝານໆ ເດີເອື້ອຍເດີ ໂຊກດີປີໃໝ່. ກັບເຂົ້າເຕັມເລີຍ ແລ້ວກໍຈະມີເປັນປະເພດໝາກໄມ້ພ້ອມເນາະ ປອກງາມໆ ແບບນີ້ເລີຍ. ອໍ ແມ່ຄ້າມີທຸລຽນນຳບໍ່ຮອບນີ້? ໂດຍ ກຳລັງປອກ. ໂອ້ ໂອ້ ໝາກໄມ້ຫຼາຍຢ່າງເລີຍເນາະ. ແພັກໜຶ່ງນີ້ລາຄາເລີ່ມຕົ້ນເທົ່າໃດ? 25 ພັນ. ແພັກໜຶ່ງ 25 ພັນ ແພັກໃຫ້ງາມໆ ແບບນີ້ເລີຍ ພ້ອມກິນເນາະ. ໃຜມັກລວມກໍມີ ເປັນແຍກກໍມີ. ໂດຍ. ແລ້ວທຸລຽນນີ້ແພັກເທົ່າໃດຫັ້ນ? ທຸລຽນ 120,000. ທຸລຽນກ່ອງລະ 120,000. ນີ້ ມີທຸລຽນພ້ອມແລ້ວເດີ. 120,000 ອັນນີ້ 100,000. ອໍ ອັນນີ້ 120,000 ອັນນີ້ 100,000. ໂອ້ ເພິ່ນປອກໃໝ່ໆ ເລີຍເດ້ນີ້ ເພິ່ນຫາກະແພັກ. ຈະໄດ້ປະມານ ນີ້ໄດ້ 3 ຂີດປາຍ ນີ້ 2 ຂີດປາຍ. ໜ້ອຍໜຶ່ງເນາະ. ໂດຍ ຂອບໃຈເດີ. ແລ້ວກໍຟາກນັ້ນກໍຈະເປັນປະເພດຜັດເນາະ ທຸກຢ່າງ 15 ພັນກີບ. ດຽວເຮົາໄປເບິ່ງວ່າເພິ່ນຂາຍອີ່ຫຍັງແດ່ເນາະ. ແຕ່ກ່ອນ 10,000 ໂອ້ ເພິ່ນປ່ຽນເປັນ 15,000. ໂດຍ ໂອ້ ຂຶ້ນມາ 15 ນີ້ໄດ້ຈັກມື້ແລ້ວ? ຫາກໍຂຶ້ນວັນຈັນ. ຫາກໍເລີ່ມຂຶ້ນວັນຈັນເນາະ. ແມ່ນ ແລ້ວປີໃໝ່. ເປັນຫຍັງຄືຂຶ້ນ? ນ້ຳມັນແພງບໍ່? ແມ່ນ ເຄື່ອງທຸກຢ່າງຂຶ້ນເບິດ. ເຄື່ອງທຸກຢ່າງຂຶ້ນເບິດ. ແກັສກໍຂຶ້ນ ນ້ຳມັນກໍຂຶ້ນ. ເນາະ ກໍຕ້ອງເຂົ້າໃຈກັນເນາະທຸກຄົນເນາະ. ໂດຍ. ໂດຍ ມີແຕ່ແນວເປັນຕາແຊບເລີຍນີ້ ມີຫຼາຍຢ່າງ. ນ້ອງເອງກໍບໍ່ໄດ້ມານີ້ກໍດົນໆລະ ອັນນີ້ນີ້ກະດົນໆໄດ້ກາຍມາແຖວນີ້ ເຮົາກໍຊິມາແວະກັນເນາະ. ສະບາຍດີ ຍຳນີ້ແມ່ນມີລາຄາໃດແດ່? ອັນເລີ່ມຕົ້ນ 80 ຂົນໄດ້ສອງຢ່າງ. ຂົນສາມຢ່າງແມ່ນ 100,000. ເລີ່ມຕົ້ນ 80 ຂົນໄດ້ສອງຢ່າງເນາະ ສາມຢ່າງ 100,000. ແມ່ນ ສະອອນກຸ້ງເຈົ້າໄດ້ໃສໆເດ້ງໆເລີຍ ປູກໍງາມໆ. ເຂົ້າມາທາງດ້ານໃນ ໂຊນນີ້ກໍຈະເປັນອາຫານລາວໆເປັນສ່ວນໃຫຍ່ເລີຍເນາະ ເປັນກັບເຂົ້າບໍ່ ອີ່ຫຍັງຕ່າງໆ ຂອງແຫ້ງຂອງປຽກ. ໂອ້ໂຫ ຕາແຊບແທ້ ມາເບິ່ງດູ. ປ້າ ສວດຈົນຫຸນ ຂາຊີ້ພະວໍພະແວ. ເຮົາມາເບິ່ງຕົ້ມໄກ່ກ່ອນແມ. ອັນນີ້ຕົ້ມໄກ່ນີ້ຂາຍເປັນໂຕ ຫຼືຂາຍເຄິ່ງໂຕ? ເຄິ່ງໜຶ່ງ 65,000 ເນາະ ໂຕໜຶ່ງ 130,000. ລວກຜັກນີ້ຂາຍມັດເທົ່າໃດ? ມັດລະ 7,000 ທຸກຢ່າງ ສາມຢ່າງ 20. ອໍ ມັດລະ 7 ສາມມັດ 20. ແຈ່ວເດຂາຍເລີ່ມຕົ້ນເທົ່າໃດ? ແຈ່ວເລີ່ມຕົ້ນມີ 15 10 ກັບ 15. ມີ 10 15. ໃຊ້ເວລາເຮັດດົນບໍ່ ແຈ່ວຫຼາຍແບບນີ້? 2-3 ຊົ່ວໂມງເບິດ. ໂອ້ ແຈ່ວໄດ້ຂາຍໝົດໄວກ່ອນໝູ່ເອື້ອຍ ແຕ່ລະມື້. ແຈ່ວແມງດາໄດ້ຂາຍ ໝົດໄວເນາະ. ປ້າ ອົ່ວບັກເຜັດກັບອັນບັກໃຫຍ່ ອັນເທົ່າໃດອັນນີ້? ມັດ 25,000. 25,000. ໄດ້ແຈ່ວມາແລ້ວ ເອົາໄປບາຍເຂົ້າໜຽວ. ລາບເປັດລາບໜູນີ້ນະ. ອັນນີ້ກົບບໍ່ ອຶ່ງ? ກົບ ຍັດໃສ່ຈົນເຕັມທ້ອງ ຄິດວ່າແມ່ນອຶ່ງແລ້ວ. ອົ່ວກົບນີ້ຂາຍຈັ່ງໃດນີ້ອ້າຍ ເອື້ອຍ? 45,000. ໂອ້ ອັນນີ້ຈະເປັນໂຊນຂອງແນວກິນສຸກ ເອາະ ມີອ່ອມ ຫຼາຍຢ່າງເລີຍພີ່ນ້ອງເອີຍ. ແກງຂີ້ເຫຼັກກໍຕາແຊບ ບໍ່ໄດ້ກິນດົນລະ ອ່ອມຫອຍກໍຢາກຢາກ. ກັບເຂົ້າຂາຍຈັ່ງໃດ? ອໍ ທຸກຢ່າງເລີຍບໍ? ໂດຍ. 25 30. ເລີ່ມຕົ້ນ 25 30. ໂດຍ. ທຸກຢ່າງກໍ 30 ຄືລາບ 30. ກິນຫຍັງດີເນາະ? ເອົາອ່ອມຫອຍດູ. ໂດຍ. ອ່ອມຫອຍ 25. ໄດ້ອ່ອມຫອຍມາແລ້ວ 25,000. ດຽວເຮົາໄປຈູບຫອຍກິນຢູ່ບ້ານເນາະ ທີ່ຮ້ອນໆເລີຍ. ນີ້ ປີ້ງໄກ່ພຸ້ນນະ ເພິ່ນປີ້ງໃໝ່ໆເລີຍເນາະ. ດຽວເຮົາມາຖ້າຊື້ຊຸບຜັກແວ່ນແມ່ນບໍ່? ອັນນີ້ເຂົາເອີ້ນເນາະ ຊຸບຜັກແວ່ນ. ນົວບໍ່? ນົວ ນົວທັງເຜັດທັງແຊບເດີ. ບໍ່ນົວຊິໄດ້ຂໍແປ້ງນົວເພີ່ມໃດ໋. ໄດ້ຊຸບຜັກແວ່ນມາແລ້ວ 20,000 ທະດັນ ເຕັມຖົງເລີຍ. ເລາະຕື່ມ ເລາະຕື່ມ. ໂອ້ ຢູ່ນີ້ເຂົາເຈົ້າເຮັດຄັກເລີຍ ເຂົາເຈົ້າແບບເປັນປານິນຊໍເກັດ ແລ້ວກະເອືອບເຄື່ອງໃສ່ຂ້າງໃນເນາະ. ປານິນປີ້ງນີ້ໂຕເທົ່າໃດນີ້ອ້າຍ? 70. 70,000. ອັນນີ້ກະ 70,000 ເປັນກົບຍັດເຄື່ອງ ເຂົາເອີ້ນອົ່ວເຄື່ອງບໍ່ແບບນີ້? ໂອ້ ຕາແຊບເນາະນີ້ ອາຫານບ້ານໆເຮົານີ້ ເພິ່ນເຮັດແບບທຳມະຊາດເດ້ພີ່ນ້ອງເອີຍ ເຫັນບໍ່? ຕ້ອງໄດ້ໃຈເຢັນເນາະ ໄຟອ່ອນໆ. ຕົ້ມໄກ່ ລວກໜໍ່ໄມ້ ສົ້ມຜັກ ຕຳບັກຫຸ່ງ. ອໍ ມີແກງພ້ອມນີ້. ປ້າ ອັນນີ້ເຮັດເປັນຖົງເປັນຖົງພ້ອມ ເອົາໄປເລີຍ. ຖົງເທົ່າໃດນີ້ ໃຫຍ່ໆແບບນີ້? ຖົງ 30,000. ອັນນີ້ເດ? ອັນນີ້ເຂົາເອີ້ນໜໍ່ຫຍັງ? ໜໍ່ລັນ. ຊື້ໄປພ້ອມກິນສະດວກສະບາຍເລີຍເດ້ ເພິ່ນເຮັດຢູ່ດີເດ້. ເປັນຖົງເປັນຖົງເລີຍພີ່ນ້ອງ 30,000 ກີບ. ຕົ້ມເຄື່ອງໃນ ອົບຫາງງົວ ແລ້ວກໍຈະມີເຄື່ອງໃນພ້ອມເນາະ. ເຄື່ອງໃນເລີ່ມຕົ້ນເທົ່າໃດ? ຂີດໜຶ່ງ 30,000 ຄືກັນ. ໂອ້ ມີລາບມີຫຍັງພ້ອມແມ່ນບໍ່? ເຫັນມີເຄື່ອງຄົນລາບພ້ອມ. ເດີ ຂອບໃຈ. ມື້ນີ້ກໍພາມາອັບເດດຄ່າວໆນະພີ່ນ້ອງເນາະ ໄດ້ແນວຢູ່ແນວກິນໄປຫຼາຍເລີຍ. ເງິນກໍຍັງຢູ່ 35,000 ດຽວໄປຊອກຊື້ນ້ຳອີ່ຫຍັງກິນຕື່ມເນາະພີ່ນ້ອງເນາະ. ຜູ້ໃດມາເລາະພະທາດຫຼວງວຽງຈັນເນາະ ມາທ່ຽວລາວ ມາທ່ຽວວຽງຈັນ ກະມາແວະຊື້ແນວຢູ່ແນວກິນໄດ້ເດີເນາະ ເປັນອາຫານລາວບໍ່ ຂອງກິນຫຼິ້ນບໍ່ ອາຫານຫວຽດນາມບໍ່ ຫຼືວ່າອາຫານຕ່າງປະເທດ ເປັນຂະໜົມຂະໜົມ ຂອງກິນຫຼິ້ນແບບຊີ້ ກະມີຫຼາກຫຼາຍຢ່າງໃຫ້ເລືອກກິນເລືອກຊື້ເນາະ. ກະຄືວ່າເປັນແນວຢູ່ແນວກິນທີ່ແບບຊື້ງ່າຍຂາຍຄ່ອງ ລາຄາກະກຳລັງໜ້າຮັກເລີຍເນາະ. ເພິ່ນວ່າຂໍຂຶ້ນລາຄາໜ້ອຍໜຶ່ງເດີ ຕົ້ນປີກັບລາຄາທ້າຍກາງປີອາດຈະບໍ່ຄືກັນປານໃດ ເພາະວ່າເຂົ້າຂອງເຄື່ອງໃຊ້ມັນກະເລີ່ມແພງເນາະ. ເລີກວຽກເລີກງານມາ ເມື່ອຍເຮັດຢູ່ເຮັດກິນກະມາເຂົ້າຕະຫຼາດນີ້ກະອີ່ມໜຶ່ງແລ້ວເນາະພີ່ນ້ອງເນາະ. ກັບເຂົ້າກະມີຫຼາກຫຼາຍຢ່າງໃຫ້ເລືອກ ແລ້ວກະ ບັດນີ້ກໍຊິໄດ້ຂໍຕົວອອກໄປກ່ອນລະ ນ້ອງຊາຍເພິ່ນຫິວເຂົ້າ ເພິ່ນຫິວແນວຢູ່ແນວກິນ ຂຶ້ນລົດຖ້າລະ. ມື້ນີ້ກໍຊິໄດ້ຂໍຕົວໄປກ່ອນເດີພີ່ນ້ອງເດີ. ຜູ້ໃດຢາກມາທ່ຽວລາວກໍມາແວະໄດ້ເນາະພີ່ນ້ອງເນາະ ຫຼືວ່າມີບ່ອນໃດທີ່ວ່າຢາກໃຫ້ນ້ອງໄປ ຄອມເມັນມາໄດ້ ດຽວນ້ອງຈະຕາມໄປຣີວິວໃຫ້ເບິ່ງ. ມື້ນີ້ກໍຊິໄດ້ຂໍຕົວໄປກ່ອນເດີພີ່ນ້ອງເດີ. ບາຍບາຍ ສະບາຍດີ.